ະບາຍດີ ສະບາຍດີເບິດທຸກຄົນ ສະບາຍດີທ່ານຜູ້ຊົມທັງຫຼາຍ. ມື້ນີ້ເຮົາມາເຮັດຫຍັງ? ມື້ນີ້ເຮົາມາກິນຈຸ່ມເພຍປາ ປາໂຈກ. ເບິ່ງຕອນປາ ປາໂຈກ ແຕ່ວ່າເອົາໄປເຄິ່ງໜຶ່ງລະ ປາດໄປເຄິ່ງໜຶ່ງ ຮ້ອນໆ. ແຊບລະ. ມາເດີ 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 ມາເດີ. ໂອ້ ລືມຕິດໄມ ໄດ້ຍິນບໍ່ລະ? ມາເດີ ມາເດີ ມາເດີ. ຝົນລະ ຝົນລະ. ແຊບ ແຊບ. ເຮົາຊິມາກິນສອງແບບເນາະ ກິນສອງແບບຄືຫຍັງ? ຈຸ່ມເພຍ ມີແຈ່ວເພຍນຳ. ລືມຊອຍຜັກຫອມໃສ່ ຊອຍຜັກຫອມໃສ່ກ່ອນ. ໃສ່ແຈ່ວເພຍ ແລ້ວກະເຮົາຊິມາກິນຈ້ຳວາຊາບິນຳ. ແມ່ຕຸລານບອກວ່າເອົາມາໃຫ້ກູແດ່ວ່າຊັ້ນເດ້ ວ່າບໍ່ມີ ຕ້ອງໄດ້ສັ່ງ ເຂົາເຈົ້າຈອງແລ້ວກວ່າ. ແຈ່ວເພຍກະແຊບ. ໂອ້ຍ ຫຍັບມາບໍ່ໄດ້ຍິນ ບໍ່ເຫັນ ບໍ່ເຫັນ. ນີ້ແຈ່ວເພຍ ແຈ່ວເພຍ. ແລ້ວກະມີເຮົາມາກິນກັບສະອິ້ວກັບວາຊາບິນຳ ສະອິ້ວກັບວາຊາບິ. ຮ້ອງມາແມ. ສະອິ້ວ. ມາແມ ມຶງບໍ່ກິນຫວາ? ບໍ່ຢາກໄລຟ໌ສົດນຳ ບໍ່ຢາກເຂົ້າກ້ອງນຳກູຫວາ? ມາເດີ ມາເດີພີ່ນ້ອງເດີ. ແລ້ວກະວາຊາບິໃສ່ ວາຊາບິໃສ່. ໂອ້ໂຫຍ ກິ່ນເພຍມາແລ້ວ. ແຊບ. ຈຸ່ມ ຈຸ່ມ ຈຸ່ມ. ຢ່າແຫຼະ. ບໍ່ໄດ້ເຮັດເປັນທຸລະກິດເນາະ ປູກກິນ ປັນກັນກິນຊື່ໆ. ຈຸ່ມ ຈຸ່ມ ຈຸ່ມ. ກິນເພຍ. ຈ້ຳແຈ່ວເພຍອີກ. ແວ່ນຕາຈົນອັນນັ້ນ. ແຊບ. ແຊບ ແຊບ. ມາແມ່ຜູ້ແຊບເດ້ ຂາວ. ບໍ່ມີໃຜມາກິນນຳ ມີແຕ່ຄົນລັງກຽດ. ຜັກໃສ່. ຜັກສະນາລີໃສ່. ອຸ້ຍ ຫອມ ຫອມຄັກ ຫອມຄັກ. ດຽວຊິກິນກັບອັນນ່າ ວາຊາບິເບິ່ງ ຊິກິນກັບວາຊາບິ. ກິນກັບວາຊາບິ. ຈ້ຳວາຊາບິ. ແຊບ ແຊບ ແຊບ. ໜັງປາມັນເປັນຕຸດໆໆ ຄ້າຍໆໜັງໝູເລີຍ ເພາະວ່າມັນໜາ. ໂອ້ ໂຕນີ້ມັນມັນ ໂຕນີ້ບ່ອນທ້ອງມັນເນາະ ໂຕນີ້ຊີ້ນບ່ອນທ້ອງມັນ. ຂ້ອຍວ່າມັນມັນໂພດ ຂ້ອຍບໍ່ມັກປານໃດເວີຍ. ຊິເອົາໂຕບ່ອນສັນມັນ ໂຕບ່ອນສັນມັນ. ກິນກັບວາຊາບິແຊບເລີຍ ຈຸ່ມເພຍ ແຕ່ວ່າກິນກັບວາຊາບິ. ວາຊາບິຂຶ້ນດັງ. ເອົາ ໝໍ້ກະຮ້ອນໃສ່ໜ້າ ເອົາເຂົ້າໄປ ເອົາມາໄຟກ່ອນ. ເອົາໂຕນີ້ກ່ອນ ຊີ້ນສັນມັນກ່ອນ. ແມງວັນມາແລ້ວ ແມງວັນມາແລ້ວ. ຊອຍໜາໂພດບໍ່? ຕາແຊບ ຕາແຊບ. ມີນ້ຳອ້ອຍນຳ. ເຊັດຜ້າປຽກ ມັນຄ່ອຍບໍ່ຄາວ. ຄ່ອຍບໍ່ຄາວມື. ມາລົງມືຕໍ່. ເອົາພັດລົມມາເປີດໄລ່ອັນນີ້ກ່ອນນະ ໄລ່ແມງວັນ. ຜົວ ໃສ່ຜູ້ຊ່ວຍກັນ. ຜົວ ພັດລົມມາເປີດໃຫ້ດູ ໄລ່ແມງວັນໃຫ້ດູ. ຮ້ອນ. ແຊບ ແຊບ ແຊບ. ເປີດພັດລົມໃຫ້ແດ່. ມາຢືມໂທລະສັບຖ່າຍຮູບແດ່. ແຊບໆ ພຸ້ນນະພີ່ນ້ອງ ມາເດີ ມາເດີ. ເອົາພັດລົມໃຫ້ແດ່. ສ້າງນ້ຳໜັກ. ພັດລົມ ພັດລົມ. ເອົາກ້ອງ ກ້ອງຢູ່ໃສ? ດຶງແຮງເລີຍແມ່ ໝໍ້ກູຂວ້ຳລົງນີ້. ເອົ້າ ລືມ. ກ້ອງເຮຍ ກ້ອງຫຼຸດ ຢູ່ພີ້ ຢູ່ພີ້ ຢູ່ລຸ່ມ. ບໍ່ໄດ້ໃຊ່ ມາຢູ່ພີ້ນະ. ໄຟນີ້ນະ. ອັນໃດ? ໄຟນີ້ນະ ມັນບໍ່ເຂົ້ານະ. ເອີ ໄມ້ ພີ້ ພີ້ ປິ່ນມາພີ້ ປິ່ນໃສ່ນີ້ ເອົາຂຶ້ນອີກດູ. ຮູ້ແລ້ວ ມັນເຂົ້າ ແຕ່ມັນບໍ່ເປີດ ບໍ່ປິ່ນນີ້ນະ. ໄປເອົາໜ່ວຍໃຫຍ່ເດ້. ອືດ ອືດ. ເອົາໜ່ວຍໃຫຍ່ໄໝ? ມັນກໍໄດ້. ແກ້ວຂາວເຊັບເທື່ອດຽວ ເອງ. ຊ່າງມ້າງວະ. ໂຕນີ້ມັນບໍ່ຫຼາຍ. ແມ່ນລະຕິ ກ້ອງນີ້ນະ ຂຶ້ນໃຫ້ດູ. ຖ່າຍໃຫ້ແດ່ ຖ່າຍມາທາງນີ້ ສົ່ງມາ. ຖ່າຍຮູບເດ້ ໂອ້ ໄຄແດ່ ໄລ່ຄວັນມັນໄປ ໄລ່ອາຍຮ້ອນມັນໄປ. ມາແມ່ ບໍ່ກິນຫວາ? ຈ້ຳວາຊາບິແຊບເດ້. ໄມ່ຊອບ. ຂາວດີຊັ້ນ. ເອົາ ຈຸ່ມເພຍແຕ່ຈ້ຳແຈ່ວວາຊາບິເນາະ ຄັກ. ເຂົ້າກັນບໍ່? ບໍ່ເຂົ້າກະເຮັດໃຫ້ມັນເຂົ້າ ແຊບ. ແຊບ. ມັນນັ້ນ ໜັງມັນນັ້ນ ໜັງມັນໜາຄ້າຍຄືກັບໝູເລີຍ. ຕ້ອງຈຸ່ມດົນໜ້ອຍໜຶ່ງ. ແຊບ ແຊບ. ແຊບ ແຊບ ແຊບ. ຈ້ຳວາຊາບິ ແຊບໆ. ແຊບ. ເຫັນມັນດຳໆນີ້ບໍ່ແມ່ນຫຍັງເດີ ເພຍ ເປັນນ້ຳເພຍ. ແຈ່ວໂຕນີ້ກະແຈ່ວເພຍ ມີແຕ່ເພຍ. ແຕ່ຄິດວ່າກິນກັບວາຊາບິແຊບກ່ອນເດີ ຈ້ຳແຈ່ວວາຊາບິແຊບ. ວາຊາບິຂຶ້ນດັງ. ວາຊາບິຂຶ້ນດັງ. ເອົາ ກິນກັບແຈ່ວເພຍບາດນີ້ ກິນກັບແຈ່ວເພຍ. ແຊບ. ແຊບ. ວາຊາບິຂຶ້ນດັງລະ. ມາ ມາ ຕໍ່ ຈຸ່ມນ້ຳເພຍ ແຊບ. ອັນນີ້ລົງວາຊາບິ ລົງນ້ຳຈິ້ມວາຊາບິ. ແຊບ. ໃຜຢາກເຮັດກິນເລີຍເດີ ແຊບ ແຊບອີ່ຫຼີ. ແຕ່ຍັງຊິກິນຕໍ່ຢູ່ ແຕ່ວ່າຂໍຄລິບເທົ່ານີ້ກ່ອນ ເພາະວ່າມັນຊິຍາວໂພດ. ຂໍຂອບໃຈຫຼາຍໆເດີ ນີ້ມັນ 10 ປາຍນາທີລະ. ຂໍຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມເດີ. ເຈີກັນໃໝ່ຄລິບໜ້າ. ໃຜເຂົ້າມາແລ້ວກໍ Subscribe ໃຫ້ແດ່ເດີ ກົດໄລ ຂອບໃຈຫຼາຍໆ. Love you, love you.